ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີຊາ ເພັດເມືອງລາວ. ມື້ນີ້ມາໃຫ້ຄວາມຮູ້ເນາະທ່ານ ເລື່ອງລາວຂອງຫົວຂໍ້ເນາະ ທີ່ຈະພາທຸກທ່ານເຮັດທຸລະກິດປະສົບຄວາມສຳເລັດໄດ້ ໂດຍສະເພາະແມ່ນທຸລະກິດເຄືອຂ່າຍຂາຍຕົງທ່ານເນາະ. ຊຶ່ງເຮົາຕ້ອງເຂົ້າໃຈເລື່ອງຂອງທຸລະກິດເນາະ. ຄຳວ່າທຸລະກິດກໍຄືການຄ້າຂາຍນັ້ນແຫຼະເນາະ. ການຄ້າຂາຍກໍຄືທຸລະກິດເນາະ. ສະນັ້ນ ຄ້າຂາຍນີ້ເຮັດຈັ່ງໃດມັນຊິຖືກຕ້ອງ ຖືກໃຈ ແລະ ຖືກກົດໝາຍ? ນັ້ນກໍຄືເຮົາຕ້ອງເຂົ້າໃຈເປົ້າໝາຍຂອງການຄ້າຂາຍເນາະ ກໍຄືການໄປຕອບສະໜອງຄວາມຕ້ອງການຂອງຜູ້ອື່ນ ຫຼືວ່າໄປຊ່ອຍຜູ້ອື່ນແກ້ໄຂບັນຫາຂອງເຂົາໄດ້ ແລະ ເຮົາກໍຮັບຄຳຂອບໃຈທີ່ເປັນເງິນເນາະ ຄືວ່າເອົາເງິນແທນຄຳຂອບໃຈວ່າຊັ້ນຊະ ເຂົ້າກະເປົາເຮົາ ແລະ ເຂົາກໍ ຜູ້ຊື້ກໍພູມໃຈພໍໃຈ ເພາະວ່າເຂົາສົມຫວັງເດ້ ເຮັດໃຫ້ເຂົາສົມຫວັງໃນສິ່ງທີ່ເຂົາຈະແກ້ໄຂບັນຫາໄດ້ ເຮົາກໍມີຄວາມສຸກທີ່ຈະໄດ້ໄປຊ່ອຍເຫຼືອຜູ້ອື່ນ ແລະ ມີແຮງທີ່ຈະໄປຄ້າຂາຍຕໍ່ໃນມື້ອື່ນຈັ່ງຊີ້ນະ ຄືເອີ້ນວ່າທຸລະກິດວ່າຊັ້ນເນາະ. ສະນັ້ນມາເບິ່ງບາດນີ້ ໃນທຸລະກິດເຄືອຂ່າຍຂາຍຕົງດັ່ງກ່າວນີ້ ມັນວ່າເຖິງວ່າມີຂະບວນການເນາະ ເພາະວ່າເຮົາຕ້ອງເຮັດທຸລະກິດກັບຄົນເດ້. ຄຳວ່າເຮັດກັບຄົນ ເຮົາເອົາຄົນມາ ແຕ່ລະຄົນມັນກໍມີທັງລູກຄ້າ ແລະ ມີທັງຄູ່ຄ້າເນາະ. ບາດນີ້ເຮົາ ແນ່ນອນວ່າຄົນທີ່ເຂົ້າໃຈທຸລະກິດກໍຍ່ອມຢາກປ່ຽນລູກຄ້າມາເປັນຄູ່ຄ້າ ແຕ່ຊິປ່ຽນຈັ່ງໃດທ່ານ ຈັ່ງຊິໄດ້? ສະນັ້ນ ມາເບິ່ງຂະບວນການປ່ຽນຄົນທຳມະດາໃຫ້ກາຍເປັນນັກທຸລະກິດຂອງພລັສໂກລາວນີ້ ປ່ຽນຈັ່ງໃດ? ຊຶ່ງເຮົາຕ້ອງໃຊ້ຕາມຫຼັກການນີ້ທ່ານເດີ. ສັງເກດເບິ່ງໃຫ້ດີເນາະ. ໜຶ່ງກໍຄືຕົວເຮົານີ້ ຕົວເຮົານີ້ນະ ເຮົາຊິເລີ່ມຈັ່ງໃດ? ເພາະເຮົາເລີ່ມໃໝ່ເນາະ ເຮົາບໍ່ຈັກຊິຂັບເຄື່ອນ ຊິຂັບເຄື່ອນຈັ່ງໃດ ຊິໄປຈັ່ງໃດ ເດີນຈັ່ງໃດ. ສະນັ້ນ ວິທີເຮັດທີ່ຖືກຕ້ອງ ຖືກໃຈ ຖືກກົດໝາຍເນາະ ເຮົາເອງນີ້ພ້ອມແຫຼະ ຈັ່ງໃດກໍທັດສະນະຄະຕິເຮົາພ້ອມແຫຼະ ຄວາມຕັ້ງໃຈພ້ອມແຫຼະ. ຕົວເຮົາເອງມີໜ້າທີ່ກໍຄືການນຳສິນຄ້າແຫຼະໄປຂາຍກ່ອນເນາະທ່ານເນາະ ເອົາສິນຄ້າໄປຂາຍກ່ອນ ໄປຫາກຸ່ມເປົ້າໝາຍກ່ອນ. ສະນັ້ນເຮົາເບິ່ງວ່າກຸ່ມເປົ້າໝາຍເຮົາແມ່ນກຸ່ມໃດເນາະ ເຮົາກໍໄປແກ້ໄຂບັນຫາກຸ່ມນັ້ນ. ຖ້າກຸ່ມເປົ້າໝາຍເຮົາກຸ່ມການກະເສດ ເຮົາກໍໄປແກ້ໄຂບັນຫາເລື່ອງຄວາມງາມ ແລະກະບັນຫາຕ່າງໆຂອງເລື່ອງຂອງກະເສດ. ເຮົາຊິໃຊ້ປຸ໋ຍເກົ້າກະເສດນາໂນຂອງເຮົານີ້ ທັງປຸ໋ຍນ້ຳ ທັງປຸ໋ຍເມັດ ໄປແກ້ໄຂບັນຫາຊ່ອຍເຂົາຈັ່ງໃດ? ຖ້າທ່ານສາມາດຕອບສະໜອງເຂົາໄດ້ ທ່ານກໍຮັບເງິນມາເປັນຄຳຂອບໃຈເນາະ. ຫຼືວ່າທ່ານມີກຸ່ມເປົ້າໝາຍທີສອງ ກຸ່ມເປົ້າໝາຍເລື່ອງສຸຂະພາບ ເຮົາກໍມີຜະລິດຕະພັນເລື່ອງລາວຂອງສຸຂະພາບເນາະ ກໍມີຫຼາຍຕົວເນາະ ມີກາເຟ ມີຫຍັງຕ່າງໆຫຼາຍຢ່າງ ເຮົາກໍສາມາດໄປຕອບສະໜອງໄດ້. ຫຼືວ່າກຸ່ມຄວາມງາມ ເຮົາກໍມີຜະລິດຕະພັນຂອງ Before Me ໃນບໍລິສັດພລັສໂກລາວ ສາມາດໄປຕອບສະໜອງຕ່າງໆ. ນີ້ເວົ້າເຖິງສາມກຸ່ມກ່ອນ. ສະນັ້ນ ເຮົາເລີ່ມຕົ້ນໃຫ້ມັນຖືກຕ້ອງທີ່ສຸດ ເລີ່ມຕົ້ນຈັ່ງໃດ? ຄືການນຳສິນຄ້າໄປຂາຍ. ການຂາຍຄືການໄປແກ້ໄຂບັນຫາຊ່ອຍເຂົາ ໄປຕອບໂຈດຜູ້ຊື້ວ່າຊັ້ນຊະ. ນີ້ຄືເປົ້າໝາຍຂອງເຮົາເນາະ. ສະນັ້ນ ຖ້າຜູ້ໃດສາມາດເຮັດໄດ້ ກໍຜູ້ນັ້ນກໍເອົາເງິນມາເທົ່ານັ້ນ. ແຕ່ເຮົາຕ້ອງເຂົ້າໃຈເລື່ອງຂອງຕົວນີ້ກ່ອນ ຄືເອີ້ນວ່າເຂົ້າໃຈນິຍາມຂອງຄຳວ່າການເຮັດທຸລະກິດ ຄືເຮົາເວົ້າຜ່ານມາເນາະ. ສະນັ້ນ ເລີ່ມຕົ້ນຕົວເຮົາເອົາສິນຄ້າສາມກຸ່ມນີ້ໄປຂາຍ. ພໍໄປຂາຍແລ້ວປຶບ ແນ່ນອນເຮົາຕ້ອງເກີດລູກຄ້າເນາະ. ລູກຄ້າມັນກໍມີຢູ່ສອງກຸ່ມເທົ່ານັ້ນ ມັນກໍມີກຸ່ມຂາຈອນ ຄືຊື້ແລ້ວກໍຫາຍໄປ ແລ້ວກໍດົນໆມາຊື້ອີກເທື່ອໜຶ່ງເນາະ. ລູກຄ້າຂາປະຈຳກໍຄືຄົນທີ່ຢູ່ໃນລະບົບກັບເຮົາ ອາດຈະມີລະຫັດສະມາຊິກ ອາດຈະເຂົ້າສູ່ສະມາຄົມ ແລ້ວແຕ່ເນາະ. ເຮົາກໍສາມາດທີ່ຈະປ່ຽນແປງຈາກລູກຄ້າຂາຈອນເປັນລູກຄ້າຂາປະຈຳໄດ້. ສະນັ້ນ ເຮົາຊິປ່ຽນແປງຈັ່ງໃດທ່ານເນາະ? ສະນັ້ນ ແນ່ນອນວ່າຕອນທຳອິດນີ້ ເຮົາຂາຍສິນຄ້າໄປຈົບປັບ ໄດ້ກຸ່ມການກະເສດ ໄດ້ກຸ່ມສຸຂະພາບ ໄດ້ກຸ່ມຄວາມງາມ ເຮົາຂາຍໄປປຶບ ໝາຍວ່າເຮົາສ້າງລູກຄ້າຂາຈອນ. ບັດນີ້ຕໍ່ມາເຮົາຊິສ້າງລູກຄ້າຂາປະຈຳຈັ່ງໃດ? ການປ່ຽນລູກຄ້າຂາຈອນມາເປັນລູກຄ້າຂາປະຈຳ ຄືການນຳສະເໜີຂາຍຕໍ່. ເມື່ອກີ້ຂາຍສິນຄ້າ ຕໍ່ມາແມ່ນຂາຍນະໂຍບາຍຂອງບໍລິສັດພລັສໂກລາວ. ນະໂຍບາຍເຮົາມີຫຍັງເນາະ? ມີຢູ່ຫ້າຂໍ້ດ້ວຍກັນ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ. ສະຫຼຸບຈົບຄົບໃນລະບົບດຽວ. ນີ້ຄືແມ່ນນະໂຍບາຍຂອງບໍລິສັດ ທີ່ຈະປ່ຽນຈາກລູກຄ້າຂາຈອນທີ່ເຮົາຂາຍສິນຄ້າແລ້ວກໍຈົບໄປນັ້ນນະ ໃຫ້ມາເຂົ້າສູ່ລະບົບທ່ານເນາະ. ລະບົບເຮົາມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ. ສະນັ້ນມາເບິ່ງລູກຄ້າຂາຈອນ ພໍເຂົາເຂົ້າມາສູ່ລະບົບປັບ ເຫັນບໍ່? ສະນັ້ນເຂົາຊິເຂົ້າມາດ້ວຍການມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ. ອັນນີ້ແຫຼະຈຸດທີ່ເຂົາຈະເຂົ້າມາ ທີ່ຈະເຂົ້າມີລະຫັດນຳເຮົາເນາະ ທີ່ຈະມາເບິ່ງບໍລິສັດນຳເຮົາ ທີ່ຈະມາຮ່ວມກິດຈະກຳນຳເຮົາ. ແຕ່ວ່າສ່ວນຫຼາຍຄົນຈະເຂົ້າມາຫຼັກໆກໍຄືມີມ່ວນ. ສະນັ້ນເຮົາມີວົງດົນຕີເພັດເມືອງລາວບັນເທີງສິນ ພາເຂົາມ່ວນ ພາເຂົາເຕັ້ນ ພາເຂົາຮ້ອງເພງ ພາເຂົາກິນ ພາລ້ຽງເຂົ້າລ້ຽງນ້ຳ ລ້ຽງເບຍລ້ຽງເຫຼົ້າກໍວ່າໄປ ກໍຕາມຄວາມສຸກເນາະ. ມີທ່ຽວ ເຮົາກໍມີເລີຍ ກິດຈະກຳຂອງເຮົາຈະມີ Welcome ໂບນັສນີ້ເຮົາມີໃຫ້ຕະຫຼອດ ເຫັນບໍ່? ຈາກຊຸດສິນຄ້າ ບໍ່ວ່າຈະທ່ຽວລາວ ທ່ຽວອີສານໃຕ້ ທ່ຽວອີສານເໜືອ ທ່ຽວປະເທດໄທ ກຸງເທບ ທ່ຽວຫວຽດນາມ ເຮົາມີໃຫ້ຕະຫຼອດເນາະທ່ານ. ມີລາງວັນພິເສດນຳແຕ່ສະມາຄົມເນາະ ດູແລສາມສິດເນາະ ຂອງ P125 ກໍຄືລາງວັນພິເສດ ແລ້ວກໍລາງວັນພິເສດທີ່ຈັບລາງວັນກັນລາຍອາທິດ ລາຍເດືອນ ລາຍ 3 ເດືອນ ລາຍປີ ເຮົາກໍມີໃຫ້ເນາະ. ສ່ວນຫຼາຍລູກຄ້າປະຈຳເຂົາຊິມາສາມໂຕນີ້ເດີ. ຖ້າທ່ານຂາຍມີມ່ວນ ມີທ່ຽວ ມີລາງວັນພິເສດ ເຈົ້າກະແສລູກຄ້າຂາປະຈຳທີ່ເຂົາສະໝັກມາແລ້ວຍອມຊື້ສິນຄ້າ ມີຄະແນນເຂົ້າໄປໃນຜັງງານ ເພື່ອຈະເຂົ້າສູ່ສະມາຊິກສະມາຄົມ ແລະ ເພື່ອເຂົາຈະໄດ້ມາມ່ວນ ມາທ່ຽວ ມາຮັບລາງວັນພິເສດຊີ້ນະ ເຫັນບໍ່? ມີເທົ່ານີ້. ແຕ່ສ່ວນມີງານກັບມີເງິນນີ້ ສ່ວນຫຼາຍກະຊິເປັນກຸ່ມທີ່ບໍ່ຢາກເປັນລູກຄ້າຂາປະຈຳແລ້ວບັດນີ້ ເຂົາເລີ່ມຢາກເປັນຫຍັງບັດນີ້ ສອງຕົວນີ້. ຖ້າຄົນທີ່ເຂົ້າມາມີງານມີເງິນ ເຂົ້າມາວາງແຜນ ມາສ້າງເງິນ ມາສ້າງອາຊີບນຳເຮົາ ສະແດງວ່າກຸ່ມນີ້ເຂົາຕ້ອງການເປັນຄູ່ຄ້າ ເຫັນບໍ່? ທ່ານສັງເກດເດີ ກຸ່ມມາມ່ວນ ມາທ່ຽວ ມາຮັບລາງວັນພິເສດຊື່ໆນີ້ ເຂົາບໍ່ທັນແມ່ນຄູ່ຄ້າເດ້ ເຂົາເປັນລູກຄ້າຂາປະຈຳ. ແຕ່ມາແບບຊື້ສິນຄ້ານຳເຮົາຊື່ໆ ກຸ່ມການກະເສດ ກຸ່ມສຸຂະພາບ ກຸ່ມຄວາມງາມ ໂດຍທີ່ບໍ່ມາມ່ວນ ບໍ່ມາທ່ຽວ ບໍ່ສົນໃຈເລື່ອງສະມາຄອກສະມາຄົມ ບໍ່ສົນໃຈຕົວນີ້ ເຂົາເອີ້ນວ່າລູກຄ້າຂາຈອນ. ຖ້າມາເຂົ້າສູ່ມາມ່ວນ ມາທ່ຽວ ມາຮັບລາງວັນພິເສດຕ່າງໆ ເລີ່ມເຂົ້າສູ່ລູກຄ້າຂາປະຈຳ. ແຕ່ຖ້າວ່າເຂົາເລີ່ມແບບມາຮ່ວມງານ ມາວາງແຜນກັບເຮົາ ເລີ່ມມາເປັນຜູ້ເຊື່ອມ ຜູ້ຂາຍ ຜູ້ຂະຫຍາຍ ຜູ້ນຳໃດເນາະ ເລີ່ມຈະເຂົ້າໃຈເລື່ອງຕົງນີ້ ເລີ່ມຢາກສ້າງລາຍໄດ້ກັບເຮົາ ເລີ່ມມີຄວາມຕັ້ງໃຈພູມໃຈທີ່ຈະສ້າງງານ ແລະ ສ້າງເງິນ ເຂົາຕ້ອງການເປັນຄູ່ຄ້າ. ເມື່ອເຂົາຢາກເປັນຄູ່ຄ້າ ໃຫ້ທ່ານນຳເຂົ້າສູ່ລະບົບໂຮງຮຽນຂອງບໍລິສັດທັນທີທ່ານເດີ. ທ່ານ ນັ້ນຄືລະບົບ 3S1P Academy ທ່ານເນາະ. ຫຼັງຈາກນັ້ນແລ້ວ ລະບົບໂຮງຮຽນແຫຼະ ກໍຊິນຳພາຄູ່ຄ້າດັ່ງກ່າວຂອງທ່ານນີ້ ມາຮຽນຮູ້ເລື່ອງລາວຂອງສາມແຜນຍຸດທະສາດ ທີ່ຈະສົ່ງເສີມໃຫ້ເຂົານີ້ເກີດລາຍໄດ້ແບບ passive income ໄລຍະຍາວ. ນັ້ນກໍຄືບໍລິສັດຊິຊ່ອຍເຂົາ ປັ້ນເຂົາ ໃຫ້ເຂົາເຂົ້າມາສູ່ການສ້າງແຜນຄົນໄດ້ ສ້າງແຜນງານເອງໄດ້ ສ້າງແຜນເງິນ SLM MLM ເອງໄດ້. ເມື່ອກັບລະບົບໂຮງຮຽນຈູນເຂົາ ພາເຂົາເຮັດສາມແຜນຍຸດທະສາດແລ້ວ ເຂົາກໍຈະກາຍເປັນນັກທຸລະກິດຂອງ Plus Gold ລາວ ທີ່ສົມບູນແບບ. ນັ້ນກໍຄືເປັນນັກທຸລະກິດ SLM ເປັນນັກທຸລະກິດ MLM ແລະ ເປັນນັກທຸລະກິດ P125 ທີ່ສາມາດຂັບເຄື່ອນທຸລະກິດໂດຍຕົວເຂົາເອງໄດ້. ແລະ ສຸດທ້າຍແລ້ວ ຖ້າທ່ານມີກຸ່ມແບບນີ້ ຝັ່ງຊ້າຍ ແລະ ຝັ່ງຂວາຕາມແຜນທຸລະກິດ ທ່ານກໍຈະມີລາຍໄດ້ແບບ passive income ຕະຫຼອດການ. ນີ້ຄືຂະບວນການນະທ່ານເນາະ ປ່ຽນຄົນທຳມະດາໃຫ້ກາຍເປັນນັກທຸລະກິດຂອງ Plus Gold ລາວ, ປ່ຽນຈາກລູກຄ້າຂາຈອນມາເປັນລູກຄ້າຂາປະຈຳ, ປ່ຽນຈາກລູກຄ້າຂາປະຈຳມາເຂົ້າສູ່ເປັນຫຸ້ນສ່ວນທຸລະກິດ ເອີ້ນວ່າຄູ່ຄ້າ ຈົນກວ່າເຂົາສາມາດເປັນເຈົ້າຂອງລະບົບຂັບເຄື່ອນສາມແຜນຍຸດທະສາດດ້ວຍຕົວເຂົາເອງ ແລະ ຕົວທ່ານມີກຸ່ມຄົນແບບນີ້ ນຳເຂົ້າສູ່ການພັດທະນາແບບນີ້ ລະຫັດລະຝັ່ງຊ້າຍຝັ່ງຂວາຕາມແຜນ binary ທ່ານ ທຸກລະຫັດທີ່ທ່ານສາມາດເຄື່ອນໄດ້ແບບນີ້ ທ່ານກໍຈະມີລາຍໄດ້ແບບ passive income ຕະຫຼອດການເນາະ. ຝາກໄວ້ທ່ານເນາະ, ຫວັງວ່າຄລິບນີ້ຊິເປັນປະໂຫຍດກັບທຸກທ່ານ ເພື່ອນຳໄປຕໍ່ຍອດສ້າງລະບົບທີມ ຫຼືວ່າລະບົບອົງກອນຂອງທ່ານ ໃຫ້ປະສົບຄວາມສຳເລັດຢ່າງໝັ້ນຄົງຕາມຄາດຫວັງໄວ້ທຸກທ່ານ.